ສະບາຍດີ ສະບາຍດີພີ່ນ້ອງ ສະບາຍດີ FC ເບິດທຸກຄົນ ເບິດທຸກທ່ານເດີ. ສະບາຍດີພໍ່ແມ່ພີ່ນ້ອງ ຍາຍອ້ວນກຳລັງຊິຢາມປາ ລໍເບິ່ງລໍຊົມພີ່ນ້ອງ. ປ້າແພງກັບຍາຍອ້ວນຊິພາມາຢາມຫຼີ່ ພາຍຸເຂົ້າລາວພີ່ນ້ອງ. ນີ້ເຫັນບໍ່ ນ້ຳຫ້ວຍນີ້ຍູ້ຂຶ້ນມາແລ້ວນີ້. ໂອ້ ຍາຍອ້ວນວ່ານ້ຳຫ້ວຍຍູ້ຂຶ້ນມາ ນ້ຳຊິບໍ່ໄຫຼແລ້ວພີ່ນ້ອງ. ປາດໂທ້ ພີ່ນ້ອງ ປາ ສັ່ນລົງເບິດແມ່. ນີ້ລໍຍາຍອ້ວນຕັກຂຶ້ນມາ. ປາ ແມ່ ສັ່ນລົງໃຫ້ມັນເບິດເດີທາງພີ້. ປາຂາວ ປາ ຄືປາລ້ຽງແທ້ແມ່. ນີ້ມັນນົວໆ. ປາຫຍັງ? ປານີ້ແຫຼະນີ້ ມັນເປັນໝູ່ຢູ່ ຄືປານວນຈັນນີ້. ເອີ ຈັກປາຫຍັງ? ປາໂຄລາມ. ປາຫຍັງເກາະ? ປາໂຄລາມ ປາໂຄລາມ ປາໂຄລາມ. ມາເບິ່ງ ມາເບິ່ງພີ່ນ້ອງ ມາລຸ້ນມາຊົມນຳກັນ. ປາດໂທ້ ໂທ້ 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 ປາ ໂອ້ ມັນຊິ ມັນຄືຂຶ້ນໄປພຸ້ນ. ມັນກໍ ເບິ່ງ ຊິເຕາະມັນລົງມາ. ດຽວໜ້ອຍ ອັນໂທລະສັບ. ປາດໂທ້ແມ່ ດຽວ ເຮົາຊິລົງໄປ. ບໍ່ແລ້ວຈັ່ງເອົານະ ເອົາຫຼາຍເທື່ອ ເອົາ ປັນຊິເບິດໂທດເທື່ອດຽວ. ປາດໂທ້ ພີ່ນ້ອງ ຍາຍອ້ວນຕັກ ບໍ່ເບິດເທື່ອດຽວດອກ ມັນຕ້ອງຕັກຫຼາຍເທື່ອ. ໂພດໂພວ່າປາ. ພີ່ຊິໃສ່ກະສອບ. ໃສ່ກະສອບບໍ່? ມັນຕ້ອງບໍ່ເຕັມ. ໂອ້ຍ ປາຄໍ່ໃຫຍ່ຊິໄປແລ້ວເນາະ. ນ້ຳຍູ້ແລ້ວພີ່ນ້ອງເອີຍ ບາດນີ້ປາກຳລັງລົງນ້ຳ ມັນມາຍູ້. ຢາມຂຶ້ນຈັກເທື່ອແລ້ວ? ເຮັດແຫ້ງເດີແມ່ ຄືຊິແຊບ. ສອງເທື່ອແລ້ວເດ້. ເຈົ້າ ເຂົາໄອ້ເມົາຊິລົງໄປຫາແມ່ລະໄມ້ ຈັກຝາກປາລົງໄປໃຫ້ ປາແຫ້ງ. ເຮັດແຫ້ງແດ່. ປາ ນ້ຳຫ້ວຍຍູ້ຂຶ້ນມາແລ້ວ ຊິບໍ່ໄດ້ປາແລ້ວບາດນີ້. ໄດ້ຄືເກົ່າ. ບໍ່ໄດ້ແລ້ວ ນ້ຳຍູ້ ມັນບໍ່ໄຫຼ ມັນມີແຕ່ຊິອັ່ງຂຶ້ນພຸ້ນແຫຼະບາດນີ້. ມັນຊິເອົາຫຍັງມາໄຫຼບາດນີ້ ປາມັນກໍບໍ່ລົງແລ້ວ ກໍລອຍຂຶ້ນເໜືອພຸ້ນ. ໂອ້ຍ ພີ່ນ້ອງ ດຽວຖ້າຍາຍອ້ວນຕັກຂຶ້ນມາເທໃສ່ກະຖັງກ່ອນພີ່ນ້ອງ ເບິ່ງຫຼາຍສ່ຳໃດ. ນ້ຳຫ້ວຍອັ່ງຂຶ້ນມາແລ້ວພີ່ນ້ອງ. ນ້ຳຫ້ວຍຍູ້ແລ້ວມັນບໍ່ໄຫຼ ແລ້ວປາມັນກໍບໍ່ເຂົ້າໄດ້ບາດ. ຍາຍອ້ວນກຳລັງຕັກ ປາງາມອີ່ຫຼີ. ມາເບິ່ງມາຊົມນຳກັນພີ່ນ້ອງ. ຍາຍອ້ວນກໍຊິເອົາຂຶ້ນມາ ມາເທໃສ່ນີ້ພີ່ນ້ອງ. ດຸກດິກ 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 ດຸກດິກ. ໂອ້ຍ ດຸກດິກປ່ວຍ. ຂຶ້ນມາແລ້ວພີ່ນ້ອງ. ເອີ ປ້ອງ ເບິ່ງເອົາແດ່ພີ່ນ້ອງ ຂາວຈູນພູນຢູ່. ໂອ້ຍ ປາຄໍ່ເນາະ ໂຕໃຫຍ່. ປາຫາກະລົງ. ກະປູນີ້ເອົາອອກ. ເອົາມາ ເອົາງ່າມມັນອອກ. ກິນປາເບິດລະ. ຄືກະປູຄາຍນັ້ນ ມີປາຢູ່ໃນ. ປູແມ່ບໍ່ຕ້ອງຖິ້ມເດີ ມັນງາມ ມັນອ່ອນ ອ່ອນແທ້ໆ. ປ້ອງ ໂທ້ ພີ່ນ້ອງ ເບິ່ງເອົາເດີພີ່ນ້ອງເດີ. ປາລົງຫຼີ ປາລົງຫຼີປີນີ້. ປາໜຶກ ປາປາກ ເອົາໄປປ່ອຍຢູ່ໜອງ ປາປາກ. ໂອ້ ໂພດໂພວ່າປາງາມນະ ຢາກໄດ້ປານີ້ ນີ້ ນີ້ ໄປປ່ອຍນະແມ່ນີ້. ປາກະລາມ ໂອ້ຍ ມັນບໍ່ໄດ້ເດ້. ໂອ້ຍ ມັນຊິບໍ່ຕາຍ. ມັນຄ້າຍໆປານວນຈັນນີ້ໄດ໋ປານີ້. ມາແຕ່ໃສເນາະ ແຕ່ເກົ່າຄືບໍ່ເຫັນ. ເປັນໝູ່ເປັນໝູ່ຢູ່ ລຸງລວຍລາວວ່າ ແຕ່ມັນລົງຫຼີ ທີແລກລາວໄປປ່ອຍມັນບໍ່ທັນໃຫຍ່ ໄປປ່ອຍລາວວ່າປານວນຈັນ ລາວວ່າລູກປານວນຈັນ. ພີ່ນ້ອງເອີຍ ນ້ຳຫ້ວຍກຳລັງຍູ້ບ້ານພັງແທ້ແວະ. ໂພດໂພວ່າປາ ໄດ້ຫຼາຍແລ້ວ. ອຸ້ຍ ພໍດີປີ້ງ. ແພງກໍຊິເອົາຂຶ້ນໄປເລືອກຢູ່ກັບຍາຍອ້ວນພີ່ນ້ອງ. ໄດ້ຫຼາຍແລ້ວພີ່ນ້ອງ ບາດນີ້ຊິເອົາຂຶ້ນໄປເລືອກໄປຄັດ ຊິເອົາປາອັນນີ້ນະແມ່ ປາມັນຊິຕາຍນີ້ ເຮົາຊິເອົາໄປປ່ອຍຢູ່ໜອງນີ້. ບ່າວແພງຊິເອົາໄປລ້ຽງໃນໜອງປານີ້ ໄປລ້ຽງໄວ້. ປະ ປະ ເອົາຂຶ້ນແມ່. ສ່ວນຍາຍອ້ວນເອົາຂຶ້ນແລ້ວເດ້ພີ່ນ້ອງ. ງາມອີ່ຫຼີພີ່ນ້ອງເອີຍ ປາຫັ້ນນະ ຕາສະອອນ. ມາເດີເບິດສູ່ຜູ້ສູ່ຄົນ ຍາມນີ້ມາກິນປາເດີ. ນີ້ແຫຼະພີ່ນ້ອງ ຖ້າຝົນຕົກລົງມາບໍ່ອຶດຂອງຢູ່ຂອງກິນ ບ້ານເຮົາ. ງາມອີ່ຫຼີ. ໄປ. ໄຫຼບໍ່ທັນພີ່ນ້ອງ. ໄປ ເອົາຂຶ້ນໄປເລືອກບາດນີ້ ໄປຄັດປານ້ອຍອອກ ປາຊິວ ຫາກຳລັງລົງ ປາຊິວຊິລົງ ອີກ 30 ນາທີມາຢາມໃໝ່ພີ່ນ້ອງ 30 ນາທີມາຢາມໃໝ່. ຍາຍອ້ວນຢາມຂຶ້ນໄປຕອນເຊົ້າໄດ້ຫຼາຍຢູ່ແມ່? ບໍ່ມີປາຂາວໃດ ມີແຕ່ປາກົມ ແຕ່ປາກົມ. ໄປເນາະ ໄປເລືອກຢູ່ເທິງ. ພາຍຸເຂົ້າປະເທດລາວ ຝົນຕົກສອງມື້ສາມມື້ແລ້ວພີ່ນ້ອງເອີຍ. ມາຮອດຖຽງນານ້ອຍແລ້ວພີ່ນ້ອງ ບັນຍາກາດບ້ານເຮົາ. ໂທ້ ຍາຍອ້ວນເພິ່ນໄປຢາມມາເລາະ. ໂທ້ ປາຄໍ່. ບໍ່ມີໃຜຊື້ບໍ່ເນາະ? ອົດຂາຍ. ໂອ້ຍ ບໍ່ຂາຍ ແມ່ນເຮັດກິນ. ໂລລະ 100 ໂລລະ 100 ໄປຂາຍ ຂາຍສີສະຫວ່າງກໍໄດ້ເນາະ. ຂາຍໂລລະ 100. ໂອ້ ໂຕນີ້ ເບິ່ງແດ່ ໄປນຳ ອັນ ເອົານ້ຳໃສ່ ມາ ມາ ນີ້ປານີ້ເຮົາຢາກໄດ້ນະ ນີ້ໂຕກົມໆ. ບ່າວແພງກໍຊິຄັດປາໄປລ້ຽງຢູ່ໜອງພີ່ນ້ອງ. ໂອ້ ໂຕນີ້ມັນຖືກນຳຫຼັງເດ້. ເລືອກເອົາພີ່ນ້ອງ. ໂອ້ຍ ພູງລູກຫຼານ ມັນບໍ່ໄດ້ເຫິງນະ ຄັນຕັກເອົາມີນ້ຳຢູ່ ຕັ້ງແຕ່ຢູ່ພຸ້ນນະ ມັນໄດ້. ເລືອກ ເລືອກພີ່ນ້ອງ ເລືອກ. ໂອ້ຍ ເສຍດາຍເດ້ ແຍກໃສ່ໂຕຊຸມນີ້ ຈັກໜ້ອຍມັນເຕັມນີ້. ໂອ້ຍ ຕາຍແລ້ວ ມັນບໍ່ໄດ້ດອກ ກູເວົ້າແຫຼະ ປານີ້ ປານະ ຄັນຊິເອົາ ຕັກເອົາທັງນ້ຳມັນຢູ່ກົ້ນຫຼີ່ ຈັກໜ້ອຍຈັ່ງໄປເບິ່ງ ມັນລົງແລ້ວຕັກເອົາທັງນ້ຳມັນໂລດ. ບໍ່ໄດ້ຊ້ຳພີ່ນ້ອງ. ມັນລົງແລ້ວຕັກເອົາທັງນ້ຳມັນບໍ່ໄດ້ດອກ ເອົາຂຶ້ນມາບໍ່ພໍຊົ່ວໂມງ. ນີ້ປາ ຍາຍອ້ວນກຳລັງແຍກປາ. ໂອເຄພີ່ນ້ອງ ເລືອກປາກັບຍາຍອ້ວນກ່ອນເດີ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ພີ່ນ້ອງ. ສະບາຍດີເບິດສູ່ຜູ້ສູ່ຄົນ. ຈັບປາພີ່ນ້ອງມື້ນີ້ ຝົນຕົກມາບໍ່ອຶດຂອງກິນໂລດ ບ້ານບ່າວແພງ. ປາດ ເຂົ້າໄປເຮັດຫຍັງຫັ້ນນະ? ຕາຍ ຜັກກູໝຸ່ນເບິດເລີຍ ອອກແມ່ແຕ້ວ. ມຽວ ສະບາຍດີເບິດສູ່ຜູ້ສູ່ຄົນ. ອອກ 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 ມຽວ ມຽວ ມີແຕ່ໂຕສີຄັກໆ. ຈອບນັ້ນນະ ຈອບຊິລອຍປານະ.